ຄລິບນີ້ເປັນຄລິບແບບວ່າ ຂີ້ຕົວະ ຄລິບແບບທຸລັກທຸເລ ຂະໜາດ ທຸກຄົນແບບວ່າບໍ່ຢາກໂກຫົກຫັ້ນນະ ບໍ່ຢາກຂີ້ຕົວະ ເຂົາຖ້າແຕ່ເຮົານີ້ນີ້ ລົດຫັ້ນຊິອອກແລ້ວພີ່ນ້ອງ ແລ່ນໄປຊື້ແລ້ວກໍແລ່ນມາເນາະ. ໂອ້ ສາວນ້ອຍນີ້ສູ້ຊີວິດຂະໜາດ ທຸລັກທຸເລມາກທຸກຄົນ ເຮົາຮູ້ສຶກວ່າເຮົາຮັກແພງກັນເນາະ. ສົມກັບເປັນໝູ່ກັນມາ 2 ປີ ເກືອບ 3 ປີເນາະ. ແມ່ນ ເຮົາບໍ່ຖິ້ມມາລິສາເດ້ພີ່ນ້ອງ ເຖິງວ່າຊິເປັນຈັ່ງໃດກໍຕາມເດີ ແມ່ນ ສົມມຸດວ່າຕໍ່ໜ້າຕໍ່ໃນໄປ ມັນບໍ່ຄືເກົ່າ ແຕ່ວ່າຂ້ອຍກໍຍັງຮັກແພງກັບເຈົ້າຄືເກົ່າເດີ. ຈ້າ. Happy birthday to you. ອ້າວ ເຈົ້າຄືມາ Happy birthday to you. ເຈົ້າມາຕອນໃດ? Happy birthday, happy birthday. ອີເພິ່ງ ມາຕອນໃດ? ບໍ່ບອກ. ນີ້ຄືແຜນ ຂອບໃຈເດີ. ເປັນຈັ່ງໃດ? ບໍ່ແມ່ນນອນໄຫ້ຊະອື່ນບໍ່ນີ້ຫາ? ຄຽດອີກໄດ໋ ຄຽດເດີ ໂທຫາ ໂທຫາ ໂທຫາກໍບໍ່ຮັບ ແຊັດຫາກໍບໍ່ຕອບ. ອະດິຕາວ່າອີໂຕນໄອ້ເພິ່ງເດ້. ໄຫ້ເລີຍ. ເຈ້ຂາວມາສົ່ງ ເດີນທາງປອດໄພເດີ. ໂດຍ ຂີ່ລົດກໍຍັງປະປິດປະປະຢູ່ ເພິ່ນບໍ່ໄດ້ເຄີຍຂີ່ດົນນະເດ້ ມັນມາຂັບແລ້ວມັນແບບ ຄ່ອຍເມືອເດີ ຂອບໃຈ. ເອົາໂທລະສັບ ເຈ້ຂາວ ຄືບໍ່ ລະວັງໂທລະສັບເດີ. ອ້າວ ມັນຄືບໍ່ໄດ້ເລກ ຕາຍແລ້ວ ເບິ່ງເລກແດ່. ບາຍບາຍເຈ້ຂາວ ເລກບໍ່ໃສ່. ໂອເຄ ເດີນທາງປອດໄພເດີ ທັງຄູ່ເດີ ບາຍບາຍ ເຈີກັນ ລົງກັນເຊັນ ໄປຂຶ້ນລົດບັດສາວ. ເອົາແລ້ວທຸກຄົນ ຄືໄດ້ມາຢູ່ລົດເມເນາະ ບັດນີ້ເນາະ. ຂຶ້ນເລີຍບໍ່ບັດນີ້? ເຂົ້າຫ້ອງນ້ຳຫ້ອງໃນບໍ່ເຮີ້ຍ? ເຂົ້າແມ່ ໄປເຂົ້າກໍໄດ້. ເຂົ້າບໍ່? ເຂົ້າຕິ. ອີກຈັກນາທີອອກນີ້? ໂດຍ ໂດຍ ເບົາແລ້ວ ໂດຍ ໂດຍ. ຫ້ອງນ້ຳຢູ່ໃສແຫຼະ? ພຸ້ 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 ຢູ່ພຸ້ນ. ທຸກຄົນ ກູຢາກຫົວ ບໍ່ ກູຢາກຫົວ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງອາລິຕາ ສາວຜົມຍາວເດີ ໄດ້ຢູ່. ນີ້ ສະບາຍດີ ທຸກຄົນ. ເຮົາຊິມາເຮັດຄລິບເມືອປາກເຊແບບບໍ່ບອກອ້າຍເຜິ້ງ ແຕ່ວ່າຄັ້ງນີ້ຈະພິເສດເນາະ ກໍຄືເຮົາໄດ້ເດີນທາງຕອນກາງຄືນ ແມ່ນ ເພື່ອໄປຮອດປາກເຊກໍປະມານ ຕີ 1 ຕີ 2 2 ໂມງ 3 ໂມງ ຫຼືວ່າຊ້າສຸດກໍ 4 ໂມງເຊົ້າ. ແມ່ນ. ເຮົາຂຶ້ນລົດຕອນ 9 ໂມງເຄິ່ງ ຫຼືວ່າເກືອບ 10 ໂມງ 4 ທຸ່ມເນາະ. ແມ່ນ 4 ທຸ່ມ 9 ໂມງ ເພາະວ່າຂ້ອຍບອກເຂົາເຈົ້າແລ້ວວ່າໃຫ້ຈອດຢູ່ໜ້າສະໜາມແດງ ຢູ່ໜ້າຫ້ອງເລີຍພີ່ນ້ອງ ເພາະວ່າມັນຊິຜ່ານຂຶ້ນໄປຫຼັກ 8. ທຸກຄົນຄືຊິສົງໄສ ເອົາເປັນໄດມາໄດ ຄືໄດ້ມັນຂຶ້ນລົດຕອນ 4 ທຸ່ມ ກໍຄືທີ່ຈິງເຮົາຄິດໄວ້ວ່າ ເຮົາຊິຂຶ້ນລົດຕອນ 5 ໂມງ ແຕ່ວ່າອາລິຕາບໍ່ທັນ ເພາະວ່າໄປສົ່ງແມ່ ອັນນັ້ນກະຂຶ້ນລົດກໍປະມານ 4 ໂມງ ເກືອບ 5 ໂມງ ວ່າງ່າຍໆ ຄືເຮົາບໍ່ທັນລົດຕອນ 5 ໂມງຫັ້ນແຫຼະ ກໍເລີຍຄິດອາໄສວ່າ ເອົ້າ ຂີ່ລົດເມຕຽງນອນເອົາຊະ ກໍບໍ່ຄິດວ່າຊິໄດ້ຂີ່ລົດຕຽງນອນດອກເນາະ ລົດຕູ້ມັນເບິດຄັນສຸດທ້າຍຕອນ 4 ໂມງ. ແມ່ນ ເບິ່ງໃຫ້ກ່ອນເດີ ມັນບໍ່ໄດ້ ພາກັນຫອບມາແດ່ນີ້. ມື້ນີ້ເຮົາຊິໄປເຊີໄພຣສ໌ອ້າຍເຜິ້ງ ເພາະວ່າມື້ນີ້ເປັນວັນທີ 29 ເດືອນ 10 ເຮົາຈະໄປເຊີໄພຣສ໌ວັນເກີດອ້າຍເຜິ້ງຕອນເຊົ້າ ຫຼືວ່າທ່ຽງຄືນ. ເຮົາຕັ້ງໃຈວ່າເຮົາຢາກໄປເຊີໄພຣສ໌ອ້າຍເຜິ້ງທ່ຽງຄືນ ໂດຍທີ່ລາວເຂົ້ານອນແລ້ວ ແຕ່ວ່າເຮົາຊິໄປເຄາະປະຕູໜ້າຫ້ອງຊີ້ນະ ແຕ່ວ່າຄືຊິໄດ້ໄປຕອນເກືອບຊິເຊົ້າພຸ້ນແຫຼະ ຈົນລາວເຂົ້ານອນແລ້ວແຫຼະ ຕອນ 3-4 ໂມງ ແຕ່ກໍບໍ່ເປັນຫຍັງ ມັນກໍເຮັດໃຫ້ເຮົາຕື່ນເຕັ້ນຫຼາຍຂຶ້ນເນາະ. ແຕ່ລະປີເຮົາຈະບໍ່ຊ້ຳກັນໃດ໋ ການເຊີໄພຣສ໌ນີ້ທຸກຄົນ ຄືປີກາຍນີ້ອາລິຕາເຊີໄພຣສ໌ອ້າຍເຜິ້ງດ້ວຍເງິນ 50 ລ້ານ ເພື່ອເອົາໄປຖົມຄ່າດິນເນາະ ຫຼືວ່າໄປຈ່າຍຄ່າດິນ ແຕ່ວ່າດິນນະມີບັນຫາ ລົງໄປປາກເຊເຮົາຊິໄປເຄຍບັນຫາເລື່ອງດິນ. ຕື່ນເຕັ້ນເດ້ ເຮົາຫັ້ນ ອັນນັ້ນ ເຮົາໄດ້ທຳທ່າຜິດໃຈກັບອ້າຍເຜິ້ງເນາະ ບອກອ້າຍເຜິ້ງວ່າ ມື້ນີ້ເຮົາມາກິນເບຍຍ້ອມໃຈສາວນ້ອຍເດີຊີ້ນະ ແລະອ້າຍເຜິ້ງກໍບໍ່ຢາກພໍໃຈເນາະ ແລະເຮົາຕົວະຫັ້ນນະ ຕົວະໃຫ້ຕາຍໃຈວ່າ ມື້ນີ້ເຮົາບໍ່ໄດ້ໄປປາກເຊເດີ ຫຼືວ່າມື້ອື່ນເຮົາກໍບໍ່ໄດ້ໄປ ເພາະວ່າບອກອ້າຍເຜິ້ງວ່າມື້ອື່ນນະ ເຮົາຈະໄປກັບເຈ້ຂາວກັບສາວນ້ອຍໄປບ້ານແມ່ມະນີລາເນາະ. ແມ່ນ. ໂດຍຕາຍໃຈຂະໜາດນະ ກໍຄືແບບແຜນຂອງເຮົາກໍເປັນໄປຕາມຫັ້ນເລີຍເນາະພີ່ນ້ອງ. ດຽວຖ້າຕິດຕາມວ່າເຮົາຊິຮອດຈັກໂມງ ຖ້າເຮົາຊິຖ່າຍຄລິບໃຫ້ເບິ່ງວ່າ ແມ່ນ ຊິໄປເຄາະປະຕູ ແລ້ວກໍ ໂອ້ຍ ອ້າຍເຜິ້ງຕາຍໃຈນະ ອ້າຍເຜິ້ງບໍ່ຮູ້ເລີຍນະວ່າອາລິຕາຊິລົງປາກເຊ. ຄືວ່າເຄາະປະຕູເນາະ ລາວກໍຊິເບິ່ງໃນກ້ອງກ່ອນໄດ້ບໍ່? ບໍ່ ລາວບໍ່ມີ. ລາວບໍ່ມີບໍ່? ບໍ່ມີ. ລາວກໍຊິໄຂອອກ ຄ່ອຍໆ ຂ້ອຍວ່າລາວບໍ່ໄຂຊັ້ນນະ ເພາະວ່າລາວເປັນຄົນລະວັງໂຕ. ເອີ ຟັງ ຕອນຈະເຄາະກ່ອນ ເຄາະແລ້ວບາດນີ້ ຕອນລາວໄຂອອກມາ ເຈົ້າຢ່າຟ້າວອອກ ເຈົ້າດີດກ່ອນຢູ່ທາງຂ້າງ ແລ້ວກໍໄປເຄາະອີກ ແບບວ່າທ່ຽວເຄາະ ທ່ຽວເຄາະ ເຂົ້າໃຈບໍ່? ຈົນລາວຢາກຮ້າຍນະ ແລ້ວກໍຖືບລາວ. ເອີ ລອງເບິ່ງ ຖ້າ ເພາະວ່າເທົ່າທີ່ຢູ່ນຳກັນມານີ້ ຄັນຄົນແປກໜ້າ ຫຼືວ່າຄົນບໍ່ສົ່ງສຽງນີ້ ລາວຈະບໍ່ໄຂເດັດຂາດ. ຂ້ອຍຢ້ານແຕ່ລາວບໍ່ໄດ້ນອນຕິ ເພາະວ່າເຫັນອ້າຍບອກໄປຫຼິ້ນນຳລາວ. ໂອ້ຍ 3-4 ໂມງກໍນອນແລ້ວ. ເອີ ບາງເທື່ອເຮົາຮອດໄວເດເຮີ້ຍ. ໄປທຸກຄົນ ດຽວໃຫ້ລິຕ້າເຂົ້າຫ້ອງນ້ຳກ່ອນ ກໍຢຸດກ່ອນກວ່າ. ເອົາ ເວົ້າໄປນຳເລີຍ ເປັນໄດ້ບໍ່ໄດ້ເປັນນຳກັນ. ເຮີ້ຍ ສຸດທ້າຍສາວໜ້ອຍກໍໄດ້ເມືອກັບອາລິຕ້າເນາະພີ່ນ້ອງ. ທຳອິດຫັ້ນ ທຳອິດສາວໜ້ອຍວ່າຊິເມືອມື້ອື່ນ ແຕ່ວ່າອາລິຕ້າເພິ່ນວ່າໃຫ້ເມືອພາໄປເຊີໄພຣສ໌ອ້າຍເຜິ້ງແດ່ ກໍເລີຍ ເອີ ກໍເມືອກັບໝູ່ເນາະພີ່ນ້ອງ ເພາະວ່າບໍ່ຢາກໃຫ້ອາລິຕ້າເມືອຜູ້ດຽວ ອີ່ໂຕນເພິ່ນ ແຕ່ບໍ່ມີໝູ່ຫັ້ນນະ. ສາວໜ້ອຍກໍເລີຍໄດ້ເມືອກັບອາລິຕ້າ. ດຽວຖ້າເບິ່ງວ່າພວກເຮົາຊິຮອດຈັກໂມງເນາະພີ່ນ້ອງ. ຕອນນີ້ພາອາລິຕ້າມາເຂົ້າຫ້ອງນ້ຳ. ອີ່ ກ້ອງອັນນີ້ໜ້າຮັກວ່ະ ສວຍ. ດຽວຖ້າອາລິຕ້າເຂົ້າຫ້ອງນ້ຳກ່ອນເດີພີ່ນ້ອງ. ປ້າ ເຮົາຖ້າລົດພໍດີອາລິຕ້າມາຫາຢູ່ຮ້ານເຈ້ຂາວກໍປະມານ 4 ໂມງ 4-5 ໂມງ 5 6 7 8 9 ພໍດີ 5 ຊົ່ວໂມງເນາະທຸກຄົນ. ລົດຈັ່ງໄດ້ເຂົ້າມາໃນເຊໂນ ພໍດີເຮົາກໍຊິໄດ້ອອກເລີຍ. ຕອນນີ້ລົດຫັ້ນຖ້າເຮົາສອງຄົນ ເພາະວ່າເຂົ້າຫ້ອງນ້ຳຢູ່ເນາະພີ່ນ້ອງ. ຈະໄດ້ກໍຖ້າຕິດຕາມເດີ. ບາຍບາຍນະອີນາງ. ກະເປົາຄູ່ອີກໃດ໋ ຢ້ານແຕ່ຮູ້ວ່າເພິ່ນມັກຄືກັນນະພີ່ນ້ອງ. ກະເປົາລາຍເສືອ. ປ້າ ລິຕ້າ ເຈົ້າຄືເອົາຂອງມາຫຼາຍແທ້? ອາກາດກໍຊິໜາວໆແດ່ເນາະ. ລິຕ້າເພິ່ນກໍຕຽມເສື້ອແຂນຍາວ ແລ້ວກໍຜ້າພັນຄໍ. ສາວໜ້ອຍກໍມີແຕ່ເສື້ອແຂນຍາວຕົວດຽວຈ້າ. ບາຍບາຍ ບາຍບາຍ ເຂົາຖ່າຍຢູ່. ສະອາດດີເນາະ ລິຕ້າ ຫ້ອງນ້ຳເນາະ. ສາວໜ້ອຍ ຂ້ອຍນອນຢູ່ເຮືອນເຈ້ຂາວພໍດີ 5 ມື້ 6 ມື້ແລງນີ້ ແຕ່ວ່າໄດ້ກັບປາກເຊກ່ອນ. ໄວໆເນາະ. ແມ່ນ ພໍດີສາວໜ້ອຍມາ ພໍດີທິດໜຶ່ງເນາະພີ່ນ້ອງ ມາຕັ້ງແຕ່ວັນທີ 24 ກໍພໍດີຄົບ 6 ມື້. ໄປ ດຽວໄປຊື້ເຄ້ກເດ້. ເອີ ໃນເຊເວັ່ນ ບໍ່ມີທຽນກໍຢ່າ. ໂອ້ ຢາກຊື້ເວີຍ. ເນາະ ມັນຈຶ່ງອັນນະ ບໍ່ ຖ້າຖາມເຂົາເຈົ້າ. ໂອ້ ໂອ້ຍ ລືມ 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 ຂໍໂທດ ຂໍໂທດ. ມີບໍ່ໃບນ້ອຍ ເຮົາບໍ່ມີ. ເທົ່າໃດ ສອງຄົນ? 6,000. 6,000. 5,000 ກໍໄດ້. ມີບໍ່ເຮີໃບນ້ອຍເຈົ້າ? ຂ້ອຍໃຫ້ເຈ້ຂາວເລີຍ 10,000. ຂ້ອຍມີຢູ່ ຂ້ອຍມີຢູ່ ແຕ່ວ່າຂ້ອຍຈົກຍາກຊື່ໆ. ລືມພໍ່ໃຫຍ່. ເປັນຫຍັງ? ຢາກຈະເດີນເນາະ. ເກືອບຍ່າງໄປເລີຍເດ້. ຈັກໃບຫຍັງອັນນີ້? ໄປເລີຍ ເປັນ ຊິເອີ້ນກໍບໍ່ຄືອີກແລ້ວເນາະ. ໄປໆໆໆ 6,000 ພໍດີ. ໂອເຄ ຂອບໃຈ. ບໍ່ ຂອບໃຈພໍ່. ຮະ ລາວວ່າຫຍັງ? ຈະໃຫ້ລາວເກີນ ເກີນຊະບໍ່? 1,000 ຊະບໍ່? ເອີ ເອີ ກໍຢ່າແຫຼະ. ປະ ຕອນນີ້ ບອກລາວໄປຊື້ຢາດົມຢູ່ເຊເວັ່ນໄດ້ບໍ່? ເອີ ເນາະ ແຕ່ວ່າເຮົາ ຢ່າຊິວ່າຊັ້ນວ່າຊີ້ເດີພີ່ນ້ອງ ຢ່າຊິວ່າລາມາສາວໜ້ອຍກັບລິຕ້າເດີ ເພາະວ່າເຮົາຢາກເຊີໄພຣສ໌ອ້າຍເຜິ້ງຫັ້ນນະ ກໍເລີຍວ່າ ແລ້ວກໍຄົນໃນລົດຫັ້ນບໍ່ຫຼາຍຫັ້ນນະ. ໂອ້ ເຂົາຊິບໍ່ວ່າເຮົາບໍ່ເຮີ້ຍ? ວ່າຕິ. ດຽວຖາມລາວກ່ອນ. ອັນ ເຂົາໄປຊື້ຢາດົມໄດ້ບໍ່? ຕົວະອີກແລ້ວມັນ ເອີ ເຮົາເມົາລົດ. ນີ້ໆ ເປີດລົດ ນີ້ໆ ພີ່ ອ້າຍ ມີຢາດົມຂາຍຢູ່ບໍ່? ເຮົາແລ່ນໄປຊື້ໃນເຊເວັ່ນໄດ້ບໍ່? ຄາວດຽວເດີອ້າຍ ແປັບດຽວ. ຄາວດຽວເດີ. ໄປຊະ ໄປ ໄປ ເຮົາໄປຊື້ຢາດົມ. ຄລິບນີ້ເປັນຄລິບແບບວ່າ ຄລິບຕົວະ ຄລິບແບບທຸລັກທຸເລ ຂະໜາດ ທຸກຄົນແບບວ່າບໍ່ຢາກໂກຫົກຫັ້ນນະ ບໍ່ຢາກຂີ້ຕົວະ ເຂົາຖ້າແຕ່ເຮົານີ້ນີ້ ລົດຫັ້ນຊິອອກແລ້ວພີ່ນ້ອງ. ແລ່ນໄປຊື້ແລ້ວກໍແລ່ນມາເນາະ. ໂອ້ ສາວນ້ອຍນີ້ສູ້ຊີວິດຂະໜາດ. ວ້າວ ຮອດແລ້ວ ຮອດແລ້ວ ເມື່ອຍ. ຈິງຫັ້ນ ເຮົາຢາກແລ່ນມາຊື້ເຄ້ກເນາະ ເພາະວ່າມື້ອື່ນຕອນເຊົ້າ ແມ່ນ ກະຕົວະເຂົາ ເຮົາອາດຈະບໍ່ໄດ້ໄປ. ໂອ້ຍ ນີ້ ອາລິຕາ ຂ້ອຍເມື່ອຍເດ້. ຂ້ອຍກໍເມື່ອຍ ເຈົ້າຄືພາຂ້ອຍແລ່ນວະ? ເອົ້າ ເຂົາຈະຄືເດ້ ເຂົາຈະວ່າ ເຮົາຢາກຟ້າວນຳເຂົາເດ້. ຖ້າເຮົາໄປຍ່າງຊ້າໆ ອຸ້ຍ ພວກອັນນີ້ຈະແມ່ນຍ່າງຊ້າ ເຮົາຕ້ອງແລ່ນໄດ໋ເຮີ້ຍ. ເອົ້າ ມາຮອດລະ. ສົບຈົນດອນ ສົບຂ້ອຍກໍຫຼອນເພື່ອນ ຂ້ອຍຫໍ່ຜ່ອນດຽວນີ້. ເຄ້ກ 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 ເຄ້ກໂຕໃດວະທີ່ມີອັນ ໂຕໃດກໍ ທີ່ມີທຽນນຳ ທີ່ມີທຽນນຳນະ. ໄປຖາມເຂົາຢູ່ຫັ້ນກໍໄດ້ ມີຢູ່. ເອົາໂຕນີ້ຊະນະ. ໄປ. ຈະບໍ່ເອົາຫຍັງອີກບໍ່? ຂະໜົມ ຂະໜົມ. ບໍ່ ບໍ່ ຂ້ອຍຢ້ານເຂົາເວົ້າໃຫ້. ຜູ້ສາວ ອັນນັ້ນມີທຽນຢູ່ບໍ່? ທຽນ ໂດຍ ມັນມີຂາຍ ຢູ່ບ່ອນໃດ? ຢູ່ເຊວເຄື່ອງຫຼິ້ນ ເຊວທີ 2. ໃຊ່ເດ້ ເຊວທີ 2. ຂ້ອຍບໍ່ແມ່ນພະນັກງານເຊເວັ່ນ ຂ້ອຍບໍ່ຈັກເດ້. ນີ້ບໍ່ ແຖວນີ້ບໍ່? ຢູ່ໃສລະບັດນີ້? ມາຫາໃຫ້ແດ່ໄດ້ບໍ່? ຟ້າວ ເພາະວ່າລົດເມຊິອອກແລ້ວ. ຢູ່ໃສ? ບໍ່ມີ. ບໍ່ແມ່ນບໍ່ມີເຮີ້ຍ ເຮົາຫາບໍ່ເຫັນ. ນີ້ໆໆ ເຫັນລະ. ໂຕນີ້ເທົ່າໃດນີ້? 18 15 ເອົາໂຕນີ້ກໍໄດ້. ໄປ ກໍໄດ້ເງິນ ໄດ້ເງິນ. ກາໄຟກໍມີບໍ່? ເອົາກາໄຟໃຫ້ແດ່ອັນໜຶ່ງອ້າຍ. ໂດຍ ໂດຍ. ເອົາໃຫ້ແລ້ວ. ຜູ້ນີ້ເປັນເທົ່າໃດນີ້? ສາມລາຍການ 78. ໂດຍ. ຕອນນີ້ເຮົາມາຊື້ເຄ້ກເນາະທຸກຄົນ ເຮົາຕົວະໂຊເຟີລົດວ່າມາຊື້ຢາດົມ. ຢາດົມມັນມີແລ້ວ. ຄລິບນີ້ເປັນຄລິບອາລິຕາທີ່ແບບທຸ່ມມາກຄ່ະ. ລະວັງ ລະວັງ. ອຸ້ຍ ໄປແລ່ນ ແລ່ນ ແລ່ນ ແລ່ນ. ເອົ້າ ກູບໍ່ຈັກ. ແຂ່ງກັບເວລາເນາະທຸກຄົນ ແລ່ນ ແລ່ນ ເຂົາຖ້າຢູ່. ຫອບເດ້ເຮີ້ຍ. ໄປ ໄປເຈີກັນຢູ່ລົດພຸ້ນແຫຼະ ໃກ້ໆນີ້. ຫາຍໃຈບໍ່ຕິດດຽວນີ້. ທຸກຢ່າງ ເຊັກເກີບ. ໂອ້ ປົດເກີບບໍ່? ແມ່ນ. ເຮົານອນແຍກກັນກໍໄດ້ບໍ່ ຫຼືວ່ານອນນຳກັນ? ເດັດຢ່າງທີສາມກໍ ບັນໄດບາງຈະຢາກນອນແຍກກັນກໍນອນ. ໂດຍ ໂດຍ. ເກີບເຮົາຕ້ອງໄດ້ປົດເນາະ. ກໍໃຫ້ຄົນລະຕຽງ ວ່າເຂົາຢາກນອນນຳກັນ. ຕຽງໃດຍັງວ່າງເນາະ? ນ້ອຍ ມາພີ້. ນີ້ລະໃຫ້ຄົນລະຕຽງຢູ່ໃດ໋. ນີ້ ມານອນນີ້ກໍໄດ້. ໂດຍ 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 ຈັກໜ່ອຍກ່ອນ. ຢາດົມ ຢາດົມກໍໄດ້ ຂ້ອຍຊິຕາຍແລ້ວ. ນີ້ຄືເກີບນະ ສີວິນໆເນາະ ເກີບ ມີກິ່ນນະ. ລົດເມນີ້ບໍ່ມີຫ້ອງນ້ຳເນາະທຸກຄົນ. ຢ່າວ່າ ບໍ່ມີຫ້ອງນ້ຳ ມີແຕ່ວ່າຄັນປວດແລ້ວແມ່ນທ່ຽວຈອດເອົາ. ເພາະວ່າມັນນານຮອດ ເພາະວ່າ 4 ໂມງ. ດົມຢາກ່ອນແປັບໜຶ່ງ. ເຂົາບໍ່ມັກກິ່ນນີ້. ບໍ່ ມັນຄືເປັນສີນີ້. ເຮີ້ຍ ດີເນາະ ເຂົາເຈົ້າແບບດູແລເຮົາດີ ເອົາຫົງມາໃຫ້ເລີຍ. ຈະເບິ່ງ ບໍ່ແບບຈັ່ງແບບ ຈະເບິ່ງໃນກ້ອງນີ້ຍິງແຂວເບິ່ງ. ເອົ້າ ເລື່ອງແສງ. ບໍ່ແມ່ນ ຄືບໍ່ເລືອກອະ? ສີສົມ ບໍ່ແມ່ນດອກ ແຂ້ວເຫຼືອງ. ຄັນຊິວ່າເຮົາຊື້ ໄດ້ຢູ່ ນອນນຳກັນບໍ່ ຫຼືວ່າຊິແຍກ? ນອນນຳກັນກໍໄດ້ ນອນນຳກັນ ເອົາຊັ້ນນະ. ປິດໄຟແລ້ວ ປິດໄຟ. ເບິ່ງແສງຜູ້ໃດ. ຍັງ ທຸລັກທຸເລມາກທຸກຄົນ. ເຮົາຮູ້ສຶກວ່າເຮົາຮັກແພງກັນເນາະ. ສົມກັບເປັນໝູ່ກັນມາ 2 ປີ ເກືອບ 3 ປີເນາະ. ແມ່ນ ເຮົາບໍ່ຖິ້ມອາລິຕາເດ້ພີ່ນ້ອງ. ເຖິງວ່າຊິເປັນຈັ່ງໃດກໍຕາມເດີ ແມ່ນ ສົມມຸດວ່າຕໍ່ໜ້າຕໍ່ໃນໄປ ມັນບໍ່ຄືເກົ່າ ແຕ່ວ່າຂ້ອຍກໍຍັງຮັກແພງກັບເຈົ້າຄືເກົ່າເດີ. ຈ້າ ໄປທຸກຄົນ ດຽວເຮົາຊິເຂົ້ານອນກັນເດີ ເພາະວ່າເກງໃຈເຂົາເຈົ້ານອນເນາະພີ່ນ້ອງ. ເຮົາເປີດແຟລດໃນນີ້ ເຮົາບໍ່ຢາກເວົ້າດັງ. ແມ່ນ ເພາະວ່າດຽວນີ້ຫັ້ນ 9 ໂມງຊິເຂົ້າ 10 ໂມງ ເຮົາກໍຊິໄດ້ນອນພັກຜ່ອນ ເພາະວ່າເຮົາຫຍອກກັນຈົນເມື່ອຍແລ້ວວ່າຊີ້ຊະ ແລ່ນມາກໍຫອບແລ້ວ. ເອົາ ໂອເຄ ຖ້າໄປເບິ່ງຕອນເຊົ້າຊິເປັນຈັ່ງໃດ ຖ້າຕິດຕາມ. ເຮົາກໍຊິບໍ່ລືມເນາະ ເຄ້ກນີ້ ເຖິງວ່າຈະເປັນການເຊີໄພທີ່ເຊີຍ ຫຼືວ່າທຳມະດາສຳລັບຄົນອື່ນ ແຕ່ວ່າມັນພິເສດສຳລັບເຮົາເດ້. ອາລິຕາ ຂ້ອຍກຳລັງເຄີຍເຫັນແບບວ່າຜູ້ຍິງແບບນີ້ນະ ແບບເປັນອີ່ຫຍັງທີ່ແບບຕື່ນເຕັ້ນນະ. ຂ້ອຍເປັນໄອ້ເຜິ້ງນີ້ ຂ້ອຍໂຄດແບບພູມໃຈຫັ້ນນະ. ບອກກ່ອນ ໂອເຄທຸກຄົນ ຂ້ອຍຫາບໍ່ຮູ້ວ່າເຂົາຕ້ອງການຫຼືບໍ່ຕ້ອງການ ແຕ່ວ່າໃນສິ່ງທີ່ຂ້ອຍມັກ ແລ້ວຂ້ອຍຈະເຮັດໃຫ້. ແມ່ນ ເຖິງວ່າຂ້ອຍຈະບໍ່ເຄີຍໄດ້ຮັບ ແຕ່ວ່າຂ້ອຍກໍເຕັມໃຈເຮັດໃຫ້ເນາະ. ແມ່ນ ໂອເຄ ໄປລະ ກູດໄນ ເຈີກັນ. ຕອນນີ້ເຮົາຮອດໜ້າຫ້ອງແລ້ວທຸກຄົນ ມາສະພາບໜ້າແຫຼໜ້າມັນ. ດຽວເຮົາຊິມາແສງທຽນເລີຍເນາະ. ບໍ່ຢາກເວົ້າດັງຫຼາຍ ເພາະວ່າມັນດຶກແລ້ວ. ເຮັດຈັ່ງໃດ ປິດໜັງສືຍັງບໍ່ອີກ. ໂອ້ຍ ເປັນຫຍັງ? ເອົາພວກນັ້ນເອົາໄປເຮັດໃຫ້ມັນເປັນ ເຄ້ກຂ້ອຍຈະຊື້ໄວ້. ຕອນນີ້ຊິແຈ້ງແລ້ວເນາະພີ່ນ້ອງ. ພໍດີວັນທີ 30 ພໍດີ ເປັນວັນທີ 30 ທ່ຽງຄືນແລ້ວທຸກຄົນ. ໄຂ່ຍັງອອກກ່ອນບໍ່? ຫ້ອງເດີໜຶ່ງເຂົາຂາຍບັກເຈ້ຍນີ້ເດ້ ດຽວກ່ອນ. ໃຜຊິມາສົ່ງຂ້ອຍເດີສາວ? ໂດຍ ເອີ ບໍ່ຖິ້ມເຈົ້າດອກ. ຄ່ອຍໝູນມາເລີຍ. ກົດມາແດ່ກ່ອນນີ້. ມີໃຜເຮັດບໍ່ເນາະ ລົງທຶນໄປນີ້ມາແຕ່ດຶກແຕ່ດື່ນ. ຂີ່ລົດມາແຕ່ 9 ໂມງ ພີ່ນ້ອງ. ຕັ້ງໃຈເອົາມາເຊີໄພເພື່ອບໍ່ໃຫ້ລາວຮູ້ເດ້ນີ້. ຖ້າວ່າມາຕອນເວັນລະບໍ່ໄດ້ ແຕ່ວ່າວາງແຜນແບບນີ້ນະ. ໄວ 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 ໄວ. ໂອ້ຍ ຈະແມ່ນສາວເນາະ. ຄືຂະຫຍາດແທ້ວະ. ເຈົ້າຄືມັກ Birthday to you. ເຈົ້າມາຕອນໃດ? Happy birthday, happy birthday. ອີ ໄອ້ເຜິ້ງ ມາຕອນໃດ? ບໍ່ບອກ. ບໍ່. ປ້າ ພວກຂ້ອຍຂີ່ລົດມາແຕ່ 9 ໂມງພຸ້ນ ຈະໂທຈະຫາເທົ່າໃດ ຫາກໍຮອດ. ຮອດ 4 ໂມງເຄິ່ງ. ຂີ່ລົດຫຍັງ? ເປົ່າກ່ອນ. ເບີ ຍິບເບີ ຫາແລ້ວເປົ່າ. ເຈົ້າຄືສັ່ນ? ຕື່ນເຕັ້ນ. ໂອ້ ນີ້ ເປັນໄປຕາມແຜນນະທຸກຄົນ. ຊັ້ນແຫຼະນະ. ກໍແມ່ນ. ບໍ່ ເລື່ອງຮ້າຍເຮົາ. ບໍ່ ອາລິຕາຍອມຮັບ ຍອມວ່າໃຫ້ເຈົ້າຄຽດຫັ້ນນະ. ວາງແຜນ ເຂົ້າໃຈບໍ່? ນີ້ຄືແຜນ. ຂອບໃຈເດີ. ເປັນຈັ່ງໃດ? ບໍ່ແມ່ນນອນໄຫ້ຊຶ້ງສະອື່ນບໍ່ນີ້ຫາ? ຄຽດອີກໄດ໋. ຄຽດເດີ. ໂທຫາ ໂທຫາ ໂທຫາກໍບໍ່ຮັບ ແຊັດຫາກໍບໍ່ຕອບ. ອາລິຕາວ່າອີໂຕນໄອ້ເຜິ້ງເດ້. ໄຫ້ເລີຍ. ເຈົ້ານອນຢູ່ໂລດ. ບໍ່ ເຈົ້ານອນຢູ່ໂລດ. ບໍ່ ຂໍຖາມນີ້ນະ ອັນນີ້ກ່ອນນີ້ນະ. ຂອບໃຈເດີ ເຈົ້າຄືມາກ່ອນໝູ່ແທ້. ຂ້ອຍຄິດວ່າເຈົ້າບໍ່ໄດ້ມາແລ້ວມື້ນີ້ ເຈົ້າວ່າຊິໄປໃສເກາະ? ມື້ອື່ນຊິໄປບ້ານແມ່ນີ້ ແມ່ມະນີລາ. ແມ່ນບໍ່? ບຸນເຊໂນ ວ່າ ແມ່ນບໍ່? ຊິຈະໄປກິນເບຍຈັກໂມງ? ຫຼອກໃຫ້ເຈົ້າຕາຍໃຈ. ຂ້ອຍໄປ ໂອ້ຍ ພໍດີ 9 ໂມງຂຶ້ນລົດ. ໄປຍ້ອນຫຍັງຮູ້ບໍ່? ຍ້ອນວ່າເຈົ້າໂທມາ ແລ້ວຮູ້ແລ້ວເຮົາຢູ່ເຊໂນ ແລ້ວເຮົາຢ້ານເຈົ້າເອະໃຈ ແລ້ວກໍເລີຍເຮັດຈັ່ງໃດເດ້ ລອງໄປທຳທ່າກິນເບຍກ່ອນ ເພາະວ່າລົດອອກ 9 ໂມງເດ້. ລົດ ບໍ່ໄດ້ກິນເບຍ ກິນຊາໂມບີ 4 ໂມງເຄິ່ງນະ 5-6 ຊົ່ວໂມງ. ເຫິງອີ່ຫຼີ ເຂົາຂີ່ລົດ. ຂອບໃຈເດີ. ຈຸບມົວນີ້ຕິ. ເຢ້ ເຢ້ກ່ອນໝູ່ເລີຍນີ້. ມາແບບບໍ່ຮູ້ໂຕເວີຍໝໍນີ້. ຄຽດອີ່ໄດ໋. ຄວາມຮູ້ສຶກ ຄຽດເລີຍເວີຍ ມີແຕ່ໄປແລ້ວກໍບໍ່ບອກເວີຍ. ຫຼາຍບໍ່ນີ້? ໜີແດ່. ຈົນຈ່ອຍເນາະ. ໜີແດ່ອີ່ໄດ໋. ໃສ່ຈ່ອຍ. ຈະໂພສຫຍັງລົງ? ບໍ່ຫຶນເຈົ້າຫາ ໄປແລ້ວກໍບໍ່ບອກ. ແລ້ວຊິບອກຈັ່ງໃດ ໃຫ້ບອກວ່າ ເຮີ້ຍ ຂ້ອຍຊິມາເຊີໄພເຈົ້າ. ຂ້ອຍກໍ ສະບາຍດີ. ປ້າ ຄືບໍ່ຄິດວ່າຊິອັນນີ້ໄດ໋ ເວົ້າອີ່ຫຼີເດ້ນີ້. ເຂົາຂີ່ລົດບໍ່ໄກໆ. ໄປຊິເຮັດໄດ້ຊະ ຈະບໍ່ຈັກອາລິຕາບໍ່? ທຳອິດຂ້ອຍມາມື້ອື່ນເດີ ຂ້ອຍພາເພິ່ນມາຊື່ໆເດ້ນີ້. ເພິ່ນຍັງມາພ້ອມເຈົ້າ? ບໍ່ ໝາຍວ່າເຮົາຕັ້ງໃຈຊິມາເຮັດແນວນີ້ຢູ່ແລ້ວ ແລ້ວບັດນີ້ ທຳອິດວ່າຊິ ຊວນສາວນ້ອຍມາ ທຳອິດສາວນ້ອຍຫັ້ນ ພາກັນມາຕອນເຊົ້າ ບັດນີ້ລົດມັນອອກກ່ອນ. ນີ້ເດ້ເຊີໄພ ຍັງຢາກໄດ້ຢູ່ວ່າໃນເຊີໄພຂະໜາດນີ້ແລ້ວ. ເອົາເຈົ້າກໍໄດ້ຊະ. ເຢ້ ໄປ. ຂອບໃຈເດີ ຂອບໃຈເດີທີ່ຮັກ. ສຸກສັນວັນເກີດເດີ. ໂອເຄ ຂອບໃຈ. ຈັກປີບາດນີ້? ຄິດເຖິງ. 29 ປີບໍ່ ໄອ້ເຜິ້ງ? 28. ໂອ້ ຄືໜ້ອຍແທ້. ຄິດເຖິງຢູ່ບໍ່ວ່າຊິມາຢູ່ນີ້ ຊິມາມື້ນີ້? ບໍ່ໄດ້ຄິດ ແລ້ວໃຜຊິຮູ້ຈັກເນາະວ່າຊິມາຕອນນີ້. ເຈົ້າບໍ່ເຄີຍມາຈັກເທື່ອ. ອາລິຕາຊິເລົ່າສູ່ຟັງເນາະ ກໍຄືອາລິຕາວາງແຜນແບບນີ້ຢູ່ແລ້ວ ແລ້ວກໍເວົ້າກັບສາວນ້ອຍແຕ່ມື້ວານນີ້ ແຕ່ວ່າສາວນ້ອຍຫັ້ນເພິ່ນບໍ່ເຂົ້າໃຈ ເພິ່ນຄິດວ່າຊິມາຕອນວັນທີ 30 ຕອນເຊົ້າ ແຕ່ໃນຄວາມຄິດຂອງອາລິຕາແມ່ນຢາກມາໃຫ້ຕົງເວລາຫັ້ນແມ່ນວັນທີ 30 00 ນາທີຫັ້ນນະ ເພາະວ່າຄັນສົມມຸດເຮົາມາແຕ່ເວັນ 5 ໂມງເນາະ ເຮົາຊິມາຮອດຢູ່ປະມານ 9 ໂມງ ແລ້ວຊິໄປຢູ່ເຮືອນນ້ອຍກ່ອນ ຊິໂທລົດໃຫ້ມາເອົາ ແລ້ວກໍຕອນແລງໆຊິພາກັນມາ. ແລງໆຊິມາ. ບັດນີ້ລົດມັນອອກກ່ອນ ບັດນີ້ ລົດອອກກ່ອນ ລົດອອກກ່ອນ ກໍເລີຍພາກັນຂີ່ລົດທັງຄືນເລີຍ 8 ໂມງ. ເພາະວ່າເຮົາຖ້າເມືອພ້ອມແມ່ນະ ຊິໄປໄທ. ດີແລ້ວຈັ່ງມາ. ເປັນຫຍັງ? ບໍ່ມີເງິນ ບໍ່ມີເງິນເດ້. ເອີຍ ອີບາບເດ້. ເອົາມາ ຖືກເລກ ມັນເລີຍຈະເອົາ ມັນເລີຍຈະເອົາ ຖືກເລກ ເອົາມາ. ໂອນໃຫ້ເລີຍເດ້ລ້ານໜຶ່ງນະ. ເຈົ້າຖືກເທົ່າໃດ? 6 ລ້ານ 6 ລ້ານ 5. ມີແຕ່ແຈກເບິດ ແລ້ວກໍບໍ່ໄດ້ໃຊ້ເອງ. ເຫຼືອເທົ່າໃດເກາະ? ເຫຼືອບໍ່ພໍ 5 ແສນ. ເຫຼືອໂຕເອງ 5 ແສນນີ້ແຫຼະ. ໂອ້ ທຸເລກໂຕນີ້ເຈົ້າຂອງກໍໄດ້. ເອົາຫັ້ນແຫຼະ. ຂອບໃຈເດີ. ຢາກຮ້າຍບໍ່? ຄືວ່າ ໃຫ້ ໂຄດຢາກຮ້າຍເລີຍແຫຼະ. ເຂົາຄິດວ່າບັກສີ. ແລ້ວກໍບໍ່ເວົ້າເນາະ. ໃຜນີ້ ໃຜນີ້ຢູ່. ຂ້ອຍແຮ່ງຢ້ານແບບວ່າ ໄອ້ເຜິ້ງແບບວ່າ ຢ້ານແບບວ່າ ໃຜວ່າບໍ່ກ້າໄຂຫັ້ນນະ. ກໍເພິ່ນບໍ່ມີກ້ອງນີ້. ຈະມີກ້ອງ ມີຫັ້ນແຫຼະ ເບິ່ງຢູ່ ຕອນທີ່ເຮົາມາຈອດລົດໃນນີ້. ໄປຕິ ໄປຂໍ. ບໍ່ ໄປຕິ ເມືອໄປ. ມາສົ່ງສາວນ້ອຍນຳນີ້ ໄປ. ຂີ່ລົດໃຫຍ່. ໄປ ເອົາກະແຈກ່ອນ. ອຸ້ຍ ດີໆ ສຳເລັດ ສຳເລັດຄ່ະ ຫຼອກໃຫ້ຕາຍໃຈ ເຫັນໄໝ? ບໍ່ມີໃຜເຮັດໄດ້ດອກ. ຈົນໄອ້ເຜິ້ງຈົນຄຽດເນາະ. ຈົນວ່າບໍ່ຢາກເວົ້າກັບອາລິຕາເດ້ນະ. ເພາະວ່າຫຍັງ ອ້າຍເຜິ້ງໂທມາໃນຕອນປະມານຈັກໂມງວະ? 5-6 ໂມງ ເອີຍ ຕອນ 6 ໂມງ ຕອນເຮົາຊິອັນນີ້ແຫຼະ. ອ້າຍເຜິ້ງໂທມາຫາອາລິຕາ 6 ໂມງ ໂຕຂ້ອຍເຂົ້າໄປລົມໂທລະສັບຫັ້ນເດ ແລ້ວຂ້ອຍຕົວະລາວບໍ່ໄດ້ ແລ້ວຂ້ອຍກໍເລີຍວ່າ ເອີ ຂ້ອຍມາສົ່ງແຂກຢູ່ເຊໂນ ມາກັບອາລັນ ເອີ ແມັດຕີ້. ເອີ ແລ້ວກໍລາວກໍໂທນຳອີກ ຕອນເຮົາຂຶ້ນລົດຫັ້ນ ໂທເທົ່າໃດສາຍລະບໍ່ຮັບ. ແມ່ນ ເພາະວ່າ ແລ້ວບັດນີ້ຫັ້ນ ເຮົາຫາຢ້ານລາວເອະໃຈ ເພາະວ່າລາວຍິ້ມຫັ້ນນະ ເພາະວ່າມັນເປັນມື້ວັນທີ 29 ແລ້ວເຮົາພັດນຸ່ງເຄື່ອງຄືຊິກຽມເດີນທາງຫັ້ນນະ ໃສ່ຫຸບເສື້ອແຂນຫຍອກແຂນຍາວ ແລ້ວກໍເລີຍວາງສາຍລາວ ລາວໂທມາອີກກໍທຳທ່າບໍ່ຮັບ ທຳທ່າຄຽດອີ່ຫຍັງນີ້ແຫຼະ ແລ້ວກໍຈະວ່າຈັ່ງໃດ ແລ້ວບັດນີ້ພໍດີສາວນ້ອຍກັບອາລິຕາຫັ້ນໄປຖາມຄິວລົດເນາະ ວ່າລົດຫັ້ນມາຈັກໂມງກັນແທ້ ກໍເອົາເບີເອົາຫຍັງໃຫ້ຄັກແນ່ ໄດ້ບອກວ່າປະມານ 8-9 ໂມງ ຫຼືວ່າ 7-8 ໂມງຊິໂທໃສ່ ແລ້ວມັນຍັງເວລາດົນຫັ້ນນະ ຮ້ານເຈ້ຂາວກໍພໍດີ ປີ້ງໄກ່ກໍໃກ້ຊິເບິດ ແລ້ວເຮົາກໍເລີຍວ່າ ເອີ ໄປຫານັ່ງຫຼິ້ນນັ່ງຫຍັງພໍຖ້າບໍ່ ແລ້ວກໍຄິດໄອເດຍອອກວ່າໄປຫານັ່ງດື່ມນັ່ງຫຍັງ ແບບວ່ານັ່ງກິນສະມູດຕີ້ ແລ້ວກໍສົ່ງບອກອ້າຍເຜິ້ງວ່າ ເອີ ນັ່ງຫຼິ້ນຕິ ຈົນເບິດ 10 ກວ່າແກ້ວ. ເຮົານັ່ງກິນສະມູດຕີ້ ຫຼືວ່າກິນເບຍນຳໜ້ອຍເດີຊີ້ນະ ຂອບໃຈກັນນັ້ນນູ້ນນີ້ ເພື່ອໃຫ້ຫຼອກລາວຕາຍໃຈຫັ້ນນະ ບໍ່ໃຫ້ລາວຮູ້ວ່າ ເອີ ມື້ນີ້ເຮົາຊິເມືອ. ແລະເຮົາກໍ ແລະເຮົາກໍບໍ່ ໂທກໍບໍ່ຮັບນະ ວ່າຊີ້ຊະ ແຊັດກໍບໍ່ຕອບ. ອ້າຍເຜິ້ງຍັງບໍ່ຮູ້ຢູ່ເນາະ ຕອນວັນເກີດບັກສຸກຫັ້ນ. ມາເສີຍໆ ໂອ້ຍ. ຈະຄິດໃນຫົວຢູ່ບໍ່ວ່າຊິມາ? ຂ້ອຍບໍ່ຄິດ ແຕ່ວ່າຄິດວ່າມື້ໜ້າ ມື້ອັນນັ້ນພຸ້ນແຫຼະຊິມາ. ຍ້ອນຫຼັງຊິວະ? ບໍ່ ມື້ອື່ນມື້ຮື ຂ້ອຍຄິດວ່າ ບາງທີກໍຕອນເຊົ້າ ຕອນແລງໆມານີ້ ແຕ່ບໍ່ຄິດວ່າຊິມາມື້ນີ້. ເອີ ດີແລ້ວເຮົາມາມື້ນີ້ຊະ ທຳອິດຂ້ອຍວ່າຂ້ອຍຊິມາມື້ອື່ນ. ຂ້ອຍບໍ່ຄິດນະ ຍ້ອນວ່າເຈົ້າໄປກິນເບຍ. ເອີ ແມ່ນ. ນັ້ນແຫຼະ ແຜນເດັດ. ໂອ້ ວາງແຜນໃໝ່ເບິ່ງ. ເຫັນຊອກມຸມແລ້ວເນາະ ໄປ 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 ຂອບໃຈ ສຳຄັນກໍຄືສາວນ້ອຍເດີ ຂອບໃຈເດີທີ່ມາເດີນທາງກັບໝູ່. ຄັນຂ້ອຍມາຜູ້ດຽວນີ້ ຂ້ອຍກໍບໍ່ໄດ້ກ້າມາເດ້ເຮີ້ຍ. ຄັນມາຜູ້ດຽວຂ້ອຍກໍບໍ່ໄດ້ກ້າມາແຫຼະ. ເຮົາຈະໄປຂາຍ ເຮົາເປັນຜູ້ລ້ຽງລະ.